ມີຜູ້ບ່າວແລ້ວບໍ່ຕອນນີ້ນະ? ໂສດເນາະ. ສະບາຍດີ. ສະບາຍດີ. ລົງມາແຕ່ເຫິງແລ້ວບໍ່? ຫາກໍລົງມາ ລົງມາຊາ. ບໍ່ຊື້ແດ່ເລີບໍ່ຜູ້ນີ້ນະ? ຫຼອຍ. ມີ ມີຊື້. ຫຼອຍຄ່ະ. ຢູ່ບ້ານເລີວະ? ບ້ານເມືອງກາ. ກາບສະບາຍດີນະ FC ທຸກໆຄົນ. ມື້ນີ້ກະເຮົາວ່າຊິໄປງານບຸນນະເນາະ ບ້ານຕົ້ນໂພສີ ຫຼືບ້ານຕົ້ນເຜິ້ງ ເມືອງອາດສະພອນ ແຂວງສະຫວັນນະເຂດ. ງານບຸນບັ້ງໄຟ ຫຼືງານບຸນແຫ່ກິນເຫຼົ້ານະເນາະ. ໄປ ໄປເບິ່ງພາຍໃນງານນຳກັນພີ່ນ້ອງເອີຍ ວ່າມັນຊິເປັນແນວໃດແດ່. ໄປ ເຂົາກຳລັງແຫ່ໄປ ພາກັນ. ຕອນນີ້ກໍປະມານຕອນ 11 ໂມງປາຍໆນະພີ່ນ້ອງເນາະ. ເຂົາແຫ່ເຂົ້າວັດກໍປະມານ 12 ໂມງ ຫຼື 12 ໂມງປາຍໆ. ອັນນີ້ກໍຊິໂຮມກັນຫຼາຍໆບ້ານພີ່ນ້ອງ ປະມານນີ້. ຕອນນີ້ຍັງກຳລັງແຫ່ເຂົ້າເຮືອນພີ່ນ້ອງເອີຍ ຍັງບໍ່ໄດ້ແຫ່ເຂົ້າວັດພີ່ນ້ອງເອີຍ. ອັນນີ້ຈະກອງບ້ານເລີກັບບ້ານເລີພີ່ນ້ອງເນາະ. ເຂົາກໍຊິລຸມເທົ່ານີ້. ປະເພນີຂອງຊາວລາວພີ່ນ້ອງ ປະມານນີ້. ຮີດຄອງປະເພນີ 12 ຂອງ 14. ອັນນີ້ກະຊິແຕ່ງໂຕນຸ່ງກະໂປງເນາະພີ່ນ້ອງເນາະ ຜູ້ຊາຍນຸ່ງກະໂປງ. ອັນນີ້ຊິເປັນຮີດ 12 ຂອງ 14 ຂອງຊົນເຜົ່າຜູ້ໄທ ແລະກະຂອງຊາວລາວນະພີ່ນ້ອງເນາະ. ມີບຸນຫຼາຍໆ ມີບຸນເດືອນ 4 ເດືອນ 5 ເດືອນ 6. ອັນນີ້ກະຊິເປັນບຸນໃຫຍ່ ບຸນແຫ່ບັ້ງໄຟເນາະພີ່ນ້ອງເນາະ. ກະຊິປະມານນີ້ ແລ້ວກະພາກັນແຫ່ກິນເຫຼົ້າເຮົາແຕ່ລະເຮືອນ ແຕ່ລະເຮືອນຈົນໂທພຸ້ນລະ ແລ້ວກະຈົນທ່ຽງໆ ແລ້ວກະຊິແຫ່ເຂົ້າວັດ. ອັນນີ້ກະຊິແຫ່ເຂົ້າເຮືອນນີ້. ອັນນີ້ກະກຳລັງເລີ່ມຊິໄປແຫ່ເລາະໄປເລື້ອຍໆ ເລາະໄປຫາວັດພຸ້ນລະພີ່ນ້ອງເອີຍ. ຊິມີບັ້ງໄຟເນາະພີ່ນ້ອງ ບັ້ງໄຟກະ ອັນນີ້ຊິເປັນບັ້ງໄຟນ້ອຍພີ່ນ້ອງເອີຍ ແຕ່ບັ້ງໄຟໃຫຍ່ນະ ເຂົາທັນແນວນັ້ນ. ຕອນນີ້ກຳລັງເລີ່ມພາກັນແຫ່ໄປ ຕອນແດດກະຊິກ້າໆແດ່ພີ່ນ້ອງເນາະ ເພາະວ່າມື້ຄືນນີ້ໜາວແຮງພີ່ນ້ອງເອີຍ ແຕ່ວ່າຕອນນີ້ເລີ່ມຮ້ອນແລ້ວພີ່ນ້ອງເອີຍ. ຖືວ່າຄົນແຫ່ມາກັນຫຼາຍໆພີ່ນ້ອງເອີຍ ຕັ້ງແຕ່ປີຮອດພຸ້ນ ຈົນສຸດທາງຍາວຢຽດພີ່ນ້ອງເອີຍ ຖືຄວາມຫຼາຍຈົນຮອດພຸ້ນ ທາງຜູ້ກະຊິຖືບັ້ງໄຟຖືໄປເລີຍແດ່. ຮອດຫຼັງພຸ້ນລະພຸ້ນ. ອັນນີ້ເປັນຂະບວນການແຫ່ນະພີ່ນ້ອງເນາະ ຢູ່ຫຼັງພຸ້ນ. ອັນນີ້ກໍຊິເປັນບັ້ງໄຟນະພີ່ນ້ອງເນາະ ແຕ່ບັ້ງໄຟ ນີ້ກໍອາດຈະເປັນສາວໆ. ອັນນີ້ກໍຊິເປັນແມ່ຍິງຕີກອງ. ໂອ້ ຜູ້ຊາຍໄປຕີ ແມ່ຍິງຕີເອງເລີຍເນາະ. ນີ້ ກອງບ້ານເລີຍນະ ບໍ່ ບ້ານຕາເພິ່ງນີ້ ຕີດູຮະ. ທາງພຸ້ນກໍຊິມີເຕັມໆຢູ່ພີ່ນ້ອງ ຖືວ່າຄົນຫຼາຍສົມຄວນພີ່ນ້ອງເນາະ. ຍັງແຕ່ແຫ່ໄປນີ້ໄປຫາວັດກໍຖືວ່າໄກເຕີບຢູ່ພີ່ນ້ອງເອີຍ. ຊິເລາະມາທາງພີ້ພີ່ນ້ອງເນາະ. ເບິ່ງຜູ້ສາວຕີກອງພີ່ນ້ອງເອີຍ ເບິ່ງເພິ່ນຕີ. ນີ້ກໍຊິເປັນປະມານນີ້ເນາະ. ອັນນີ້ຊິເປັນສາວຕົ້ນເຜິ້ງພີ່ນ້ອງເອີຍ ຜູ້ຈົບຜູ້ງາມເທົ່າໃດ ປະມານນີ້. ຄົນຫຼາຍສົມຄວນພີ່ນ້ອງເອີຍ ຖືວ່າຂີ້ດິນເພິ່ນເຕັມໆຢູ່ເລີຍ ມີແຕ່ງໂຕ ມີຄົບຊຸດພີ່ນ້ອງເອີຍ ມີທຸກແບບ ມີທຸກສະໄຕ ແຕ່ພອນງາມອີ່ຫຼີເນາະ ຊື້ແນວເລີວະ ຊື້ໜ້ອຍ ບ້ານເລີວະ ບ້ານຕາເພິ່ງນີ້ເນາະ ອັນນີ້ກະກຳລັງໂຮມໂຕກັບພີ່ນ້ອງ ຈັກໜ້ອຍກະເຂົາຊິແຫ່ເຂົ້າວັດພີ່ນ້ອງ. ສະບາຍດີ ຊື່ຫຍັງເລີຍເຈົ້ານະ? ຄຳ ໂອ້ ຄຳ ບ້ານເລີວະ ບ້ານຕົ້ນເຜິ້ງນີ້ບໍ່? ນ້ຳປາກຄາເນາະ ມີບັ້ງໄຟພ້ອມເນາະ ມາແລ້ວກະຊິຈູດເບິ່ງເນາະ ມັນຂຶ້ນ ມັນຂຶ້ນເນາະ. ອັນນີ້ກະຊິເປັນບັ້ງໄຟເນາະພີ່ນ້ອງເນາະ ມີບັ້ງນ້ອຍບັ້ງໃຫຍ່ ແລ້ວກະມີຫຼາຍໆບັ້ງ. ສະບາຍດີ ຊື່ຫຍັງເລີຍເຈົ້ານະ? ຊື່ນາ ບ້ານເລີວະ? ນ້ຳປາກຄາເນາະ ມີຜູ້ບ່າວແລ້ວບໍ່? ໂສດເນາະ. ອັນນີ້ກະຊິເປັນແຫ່ໂຮມໂຕດຽວພີ່ນ້ອງເອີຍ ແຕ່ລະບ້ານ ແຕ່ລະບ້ານກະເຮົາໂຮມໂຕດຽວ ແລ້ວກະຊິແຫ່ເຂົ້າວັດພີ່ນ້ອງ ໄປແລ້ວກະ ກະຊິເປັນນ້ອງໆ ບ່ອນ ອັນ ພອນຕອນເລີກວ່າຕອນເທັງໆບໍ່? ອັນນີ້ກະຊິຫາກຮອດຮົ່ມພີ່ນ້ອງ ເພາະວ່າແດດມັນຮ້ອນ ກະເລີຍເຮົາ ອັນນີ້ກະນ້ອງໆເຂົາຊິພອນນະພີ່ນ້ອງ ແລ້ວກະເຂົາຊິເຮົາພອນຢູ່ວັດພີ່ນ້ອງເອີຍ. ຕອນນີ້ນະພອນໄປນຳຕຳຫຼັງກອງ ຕອນນີ້ລອງຊ້ອມພອນລອງເບິ່ງພີ່ນ້ອງເນາະ ປະມານນີ້. ສະບາຍດີ ອັນບັ້ງໄຟນີ້ນະ ຊື້ເອົາບໍ່ ຫຼືເຮັດເອົາເອງນີ້ນະ? ເຮັດເອົາເອງ. ຖ້າລອງໄປຈູດເບິ່ງເນາະ ປະມານຊິຂຶ້ນເລີ ສ່ຳເລີເນາະ. ຖ້າໄປເບິ່ງນຳກັນພີ່ນ້ອງເອີຍ ນີ້ເພິ່ນເຮັດເອົາເອງ. ຖ້າໄປລຸ້ນນຳກັນພີ່ນ້ອງເອີຍ ໄປ. ແຕ່ຕອນນີ້ຖ້າເຮົາວັດພີ່ນ້ອງ ຖ້າເຮົາວັດນະຊິໂກ້ກວ່ານີ້. ຄົນເມົາເນາະ ກໍມີອັນນັ້ນໜ້ອຍໜຶ່ງພີ່ນ້ອງເອີຍ ມີປາກສຽງກັນໜ້ອຍໜຶ່ງ ການເມົາ ຕ່າງຄົນຕ່າງເມົາ ປະມານນີ້ພີ່ນ້ອງເອີຍ ເພາະວ່າສຸກເປັນລົມເນາະພີ່ນ້ອງ. ຕອນນີ້ເຂົາກຳລັງເລີ່ມແຫ່ເຂົ້າວັດເນາະພີ່ນ້ອງເນາະ ຕອນນີ້ເນາະ ກຳລັງຊິເລີ່ມໄປແຫ່ໄປຫາປະຕູວັດຕອນນີ້ ແຕ່ວ່າຍັງມີກາຍໄປເລີ ຈັກໜ້ອຍກະເຂົາຊິຮອດພີ່ນ້ອງເອີຍ ປະມານນີ້ ກຳລັງແຫ່ໄປຢູ່ຕອນນີ້. ຄົນກໍເຕັມໆຢູ່ພີ່ນ້ອງ ຖືວ່າຫຼາຍ ທັງຂີ້ຝຸ່ນ ທັງແດດຮ້ອນ. ເລີ່ມຕອນນີ້ກະ 12 ໂມງປາຍໆເນາະພີ່ນ້ອງເນາະ ປະມານບ່າຍໂມງ ເຂົາກະຊິເຂົ້າວັດ ແລ້ວກະແຫ່ອ້ອມວັດເນາະພີ່ນ້ອງເນາະ ປະມານນີ້. ອັນນີ້ກະຊິເລີ່ມເຂົ້າມາຮອດເຄືອວັດແລ້ວເນາະພີ່ນ້ອງເນາະ. ອັນນີ້ກະຊິເປັນປະຕູທາງເຂົ້າວັດພີ່ນ້ອງເອີຍ ແຕ່ວ່າຕອນນີ້ຊິເປັນທາງເຂົ້າວັດປະມານນີ້. ຂ້ອຍກະຊິຍ່າງເລາະ ກະຊິມີສັນນະປຸງ ແລ້ວກະຂາຍເຄື່ອງຫຼາຍໆພີ່ນ້ອງເອີຍ ປະມານນີ້. ຖືວ່າທາງໃນພຸ້ນກະຫຼາຍອັນຫຼາຍແນວຢູ່ ແນວຢູ່ແນວກິນພີ່ນ້ອງເອີຍ. ປະຕູວັດກະຢູ່ພຸ້ນລະ ຕໍ່ໜ້າພຸ້ນລະພີ່ນ້ອງເອີຍ. ກະຊິເປັນປະຕູທາງເຂົ້າວັດເນາະພີ່ນ້ອງເນາະ ເຂົາກະຊິຕິດດອກໄມ້ ແຕ່ວ່າຂ້ອຍນີ້ຕິດແລ້ວແຫຼະ. ນີ້ກະຊິຂາຍເມັນເຜົາ ແລ້ວກະແຕງໂມ ແລ້ວກະເຂົ້າໂຄບເນາະພີ່ນ້ອງເນາະ ແລ້ວກະດ້ານໃນນີ້ກະຊິມີເຂົາຖືຂັນເຂົ້າສານ ແລ້ວກະຖ້າແຫ່ອ້ອມວັດ ຜູ້ລາງຄົນກະເຮົາມາຖ້າຕາໃນເນາະພີ່ນ້ອງເນາະ ປະມານນີ້. ອາກາດພາຍໃນວັດກະຊິເປັນປະມານນີ້ເນາະພີ່ນ້ອງເນາະ ຄົນກະຊິນັ່ງເຕັມໆຢູ່ ຖືວ່າແດດຮ້ອນ ຢູ່ຮົ່ມຢູ່ເງົາ ບາງຄົນກະ ນີ້ເຂົາກຳເລີ່ມຊິເຮົາມາແລ້ວເນາະພີ່ນ້ອງເນາະ ເພາະວ່າຕອນນີ້ກະ 12 ໂມງປາຍໆ ເກືອບຊິຮອດບ່າຍລະ ເຂົາກະຊິຖ້າຕິດດອກໄມ້ຢູ່ນີ້ພີ່ນ້ອງເນາະ ຢູ່ໜ້າປະຕູນີ້ເຕັມໆຢູ່ນີ້ ຕິດຈົນຄູ່ຄົນພຸ້ນລະ ແລ້ວກະຍັງຢ່າ ພວກນັ້ນເຂົາແຫ່ກອງມາກະກຳລັງແຫ່ມາຢູ່ຕອນນີ້ ພວກນີ້ກະຊິຖ້າຕິດດອກໄມ້. ຕອນນີ້ກະເລີ່ມເຮົາມາແລ້ວເນາະພີ່ນ້ອງເນາະ ນີ້ກຳລັງເລີ່ມແຫ່ເຮົາມາ ເຮົາໄປໜ້າປະຕູທາງເຂົ້າວັດພີ່ນ້ອງເອີຍ. ອັນນີ້ກະຊິເປັນປະຕູທາງເຂົ້າ ກະຊິປະມານນີ້ ເຂົາກຳລັງເລີ່ມແຫ່ເຮົາມາ ຄົນກະຊິວຸ່ນຈູໆເຮົາມາເນາະພີ່ນ້ອງເນາະ ນີ້ຖືວ່າຫຼາຍສົມຄວນພີ່ນ້ອງເອີຍ. ອັນນີ້ຊິເປັນງານບຸນໃຫຍ່ບ້ານຕົ້ນເຜິ້ງ ເມືອງອາດສະພອນ ແຂວງສະຫວັນນະເຂດເນາະພີ່ນ້ອງ ຖືວ່າຄົນມາແຖວບ້ານແຖວອ້ອມແອ້ມເຂົາກະຊິມາຫຼາຍເນາະພີ່ນ້ອງເນາະ ປະມານນີ້. ບ້ານແຖວໃກ້ຊິດຕິດແຖບ ບ້ານເວງ ຈອມຫາດ ບ້ານບຶງ ນາຂາມ ນາເລົ່າ ຫຼື ນາຖົມ ນາກະບົງ ຫຼາຍໆບ້ານມາໂຮມກັນເນາະພີ່ນ້ອງເນາະ ແລ້ວກະຊິພາກັນແຫ່ກິນເຫຼົ້າ. ຕອນນີ້ກຳລັງເລີ່ມແຫ່ເຂົ້າວັດພີ່ນ້ອງ ຖືວ່າຫຼາຍສົມຄວນ. ອັນນີ້ກະຊິເປັນສາວໆບ້ານນາປາຂ່າເນາະພີ່ນ້ອງເນາະ ປະມານນີ້ ມີແຕ່ຜູ້ຈົບໆງາມໆ ພີ່ນ້ອງເອີຍ. ຖືວ່າຂີ້ຝຸ່ນກໍຫຼາຍພີ່ນ້ອງເນາະ ຍັງມີໝົດຄົນນະ ຍັງຫຼາຍຢູ່ ເຕັມຢູ່. ແລ້ວເຮົາກະຊິພາທຸກຄົນໄປເບິ່ງດ້ານໃນນຳກັນເນາະພີ່ນ້ອງເນາະ. ແລ້ວກະຄົນເຮົາມານີ້ກະຊິເຕັມໝົດເລີຍພີ່ນ້ອງເອີຍ ແຖວນີ້ນະ ຖືວ່າຄົນກະເຕັມໝົດ ຖືວ່າຄົນມາຫຼາຍສົມຄວນ. ແລ້ວເຂົາກະຊິແຫ່ອ້ອມວັດຈັກສອງສາມຮອບເນາະພີ່ນ້ອງເນາະ ອັນນີ້ ຖືວ່າຂີ້ຝຸ່ນ ໂອ້ ເຕັມພີ່ນ້ອງ. ບັນຍາກາດແດດຊິຮ້ອນໆແດ່ ຕອນຊິເທັງໆ ແດດຮ້ອນໆ. ຖືວ່າຄົນເຮົາມາແຕ່ປະຕູພຸ້ນກໍຍັງອີ່ໝົດຢູ່ພີ່ນ້ອງເອີຍ ຕັ້ງແຕ່ເຫິງແລ້ວຍັງອີ່ໝົດຢູ່ ຖືວ່າຫຼາຍສົມຄວນ ນັ່ງເປັນສາຍຍືດໆໄປພີ່ນ້ອງເອີຍ. ຄົນຖືວ່າຫຼາຍສົມຄວນງານນີ້. ຍັງມີໝົດຢູ່ພີ່ນ້ອງເອີຍ ໂອ້ ຂະໜາດຄວາມຫຼາຍ. ແລ້ວກະຜູ້ຍິງເຂົາກະຊິຖືແພເບັ່ງບ່າຍ ແລ້ວກະເອົາເຂົ້າສານເສີຂັນພີ່ນ້ອງເອີຍ ແລ້ວກະຊິໂຫຍໄປນຳທາງ. ອັນນີ້ຊິເປັນຮີດຄອງປະເພນີຂອງຊາວລາວ ບຸນເດືອນ 3 ເດືອນ 4 ບຸນເຂົ້າຈີ່ ບຸນບັ້ງໄຟ ບຸນໃຫຍ່ ບຸນແຫ່ກິນເຫຼົ້າ ຖືວ່າມ່ວນຄຶກຄື້ນພີ່ນ້ອງເອີຍ. ຖືວ່າຄົນມາກະມາກໜ້າຫຼາຍຕາສົມຄວນງານນີ້ເນາະພີ່ນ້ອງເນາະ. ບັນຍາກາດກະຖືວ່າຄຶກຄື້ນກວ່າປີກ່ອນໆ. ບາງປີກະ ບາງຄົນກະມີຫຼາຍປານເລີ ບາງປີກະຫຼາຍແດ່ ເພາະວ່າມັນເປັນແລ້ວແຕ່ບາງປີເນາະພີ່ນ້ອງເນາະ. ອັນນີ້ກະບັນຍາກາດພາຍໃນວັດ ຖືວ່າຄົນຫຼາຍສົມຄວນພີ່ນ້ອງ. ດ້ານນີ້ກໍກຳລັງພາກັນເຮົາມາຢູ່. ຖືວ່າຍັງອີ່ໝົດຍັງຫຼາຍເນາະພີ່ນ້ອງເນາະ. ປາດເຕ. ຖືວ່າກອງກໍຍັງຫຼາຍຢູ່ ບາງບ້ານກໍເຮົາມາໝົດລະ ບາງບ້ານກໍຍັງທັນເຮົາມາກໍມີນະພີ່ນ້ອງເນາະ. ກຳລັງຫາເລບບ້ານຢູ່ ບາງບ້ານກໍກອງ ບາງບ້ານນະ ບາງບ້ານກໍໄດ້ເຮົາແລ້ວ. ກອງຫຼຸດມືພີ່ນ້ອງເອີຍ ເພາະວ່າເມົາແລ້ວບາງຄົນກະປະມານນັ້ນ. ແຫ່ຮັດລັດດຽວພີ່ນ້ອງເອີຍ. ເມື່ອກີ້ນີ້ຝ່າຍນັ້ນເຂົາໄປພຸ້ນ ເມື່ອກີ້ຝ່າຍນີ້ຊິມາພີ້ ອາດຊິໄປລັດດຽວຢູ່ກາງເຄິ່ງພຸ້ນລະ ແລ້ວເຂົາກໍຈັກຊິແຫ່ໄປຝ່າຍເລີຍນະພີ່ນ້ອງເນາະ ເພາະວ່າແຫ່ລັດດຽວ. ອັນນີ້ກະຊິເປັນສາວໆບ້ານຕົ້ນເຜິ້ງນະພີ່ນ້ອງເນາະ ຊິປະມານນີ້. ເຂົາກະຊິຟ້ອນແຫ່ກິນເຫຼົ້າ ຟ້ອນນຳກອງ ຟ້ອນນຳສຽງກອງນະພີ່ນ້ອງເນາະ ເພາະວ່າສຽງກອງກະມັນມ່ວນແດ່ ແລ້ວກະຟ້ອນເຮົາ ເພາະວ່າມັນເປັນຕາຟ້ອນເຮົາ ສຽງກອງ ສຽງສະໄໜ ແລ້ວກະສຽງແຊງ ກອງຫາງ ກອງຕຸ້ມ ອັນນີ້. ສະບາຍດີ ມາແຕ່ເຫິງແລ້ວບໍ່? ມາເຫິງແລ້ວ. ຊື່ແນວເລີວະ? ຊື່ນົນທີເນາະ. ຢູ່ບ້ານເລີວະ? ບ້ານຕົ້ນເຜິ້ງນີ້ເນາະ. ຖືວ່າມ່ວນອີ່ຫຼີ ບຸນບ້ານຕົ້ນເຜິ້ງຫັ້ນເນາະ. ເອີ ມ່ວນທຸກປີເນາະ. ປີໜ້າມີອີກບໍ່ ປີໜ້ານະ? ຍັງມີຮູ້ເນາະ ຍັງມີຮູ້ວ່າມັນຊິມີບໍ່. ຖືວ່າຄຶກຄື້ນສົມໂຄນພີ່ນ້ອງເອີຍ. ຟ້ອນງາມອັນນີ້ເນາະ ສາວບ້ານຕົ້ນເຜິ້ງພີ່ນ້ອງເອີຍ. ຊື່ແນວເລີວຜູ້ນີ້ນະ? ເອີ ມີຜູ້ບ່າວແລ້ວບໍ່ນີ້ນະ? ໂສດເນາະ. ສາວນີ້ຊື່ແນວເລີວ ເຈົ້າທາງ ສະໝູນເນາະ. ໂສດຄືດຽວບໍ່? ເອີ ຢ່າໄປໂສດລູຕິດ ມີແຕ່ຜູ້ງາມໆເນາະ ສາວບ້ານຕົ້ນເຜິ້ງເນາະ ພີ່ນ້ອງເອີຍ. ແຕ່ວ່າຄົນນະຫຼາຍສົມໂຄນພີ່ນ້ອງເອີຍ ແລ້ວກະຊິມີຫາງບັ້ງໄຟສີກະດູກະເດຢູ່ພີ່ນ້ອງເອີຍ. ບັ້ງໄຟກະຖືວ່າຫຼາຍສົມໂຄນເນາະພີ່ນ້ອງເນາະ. ຖ້າເບິ່ງບັດເຂົາຈູດພີ່ນ້ອງເອີຍ ວ່າບັ້ງເລີມັນຊິຂຶ້ນ ບັ້ງເລີມັນບໍ່ຂຶ້ນພີ່ນ້ອງ. ຖືວ່າຫຼາຍຢູ່ໄດ໋ບັ້ງໄຟກະພີ່ນ້ອງເອີຍ. ແລ້ວຂ້ອຍກະຊິພາພີ່ນ້ອງໄປເບິ່ງເຂົາຈູດບັ້ງໄຟເນາະພີ່ນ້ອງເນາະ. ຖືວ່າຄົນກະຈູຈີ້ສູສີດຽວໄປເນາະພີ່ນ້ອງເນາະ ກັບບັນຍາກາດແດດຮ້ອນໆ ບັນຍາກາດອົບເອົາແດ່ ຄືຝົນຊິຕົກເນາະພີ່ນ້ອງເນາະ ລົມມາພັດ. ສະບາຍດີ ຊື່ແນວເລີເຈົ້ານະ? ຢູ່ບ້ານເລີວະ? ບ້ານຕົ້ນເຜິ້ງນີ້ເນາະ. ອັນນີ້ກະຊິເປັນສາວໆຕົ້ນເຜິ້ງ. ຜູ້ນີ້ຊື່ແນວເລີຊະ? ອາລີເນາະ. ເອີ. ຕອນນີ້ກະກຳລັງແຫ່ຊິອ້ອມວັດເນາະພີ່ນ້ອງເນາະ ແຕ່ທັນໄດ້ຈັກຮອບຢູ່ພີ່ນ້ອງເອີຍ ເພາະວ່າໄປຊ້າ ວ່າຊິໄດ້ສາມຮອບກະເຫິງເຕີບຢູ່ເນາະພີ່ນ້ອງເນາະ. ຄ່ອຍຍ່າງໄປ ຮຽນຫ້ອງເລີລະ? ເອີ ມີຜູ້ບ່າວແລ້ວບໍ່? ເອີ ຢ່າມາໂສດໄດ໋. ອັນນີ້ກະເຂົາຊິຫາມຍ່າແລ້ວພີ່ນ້ອງເນາະ ຫາມຂຶ້ນເມັ້ງ ຫຼືຂຶ້ນແຫ່ບົດແຫ່ໂບດຍ່າເພິ່ນ. ອັນນີ້ກະຊິເປັນສາວໆຕົ້ນເຜິ້ງເນາະພີ່ນ້ອງເນາະ ເພາະວ່າແຕ່ລະຄົນກະມີໄມ້ເສີເງິນເນາະພີ່ນ້ອງເນາະ ຜູ້ເສີ ຜູ້ 5 ຜູ້ 10 ຫຼືແລ້ວແຕ່. ະຊິມີໝາຍເຊີເງິນ ຜູ້ເຊີ 50 ຜູ້ເຊີ 20 ເນາະພີ່ນ້ອງເນາະ ແລ້ວກະຊິມາເກັບແຕ່ລະຄົນ ແຕ່ລະຄົນເນາະພີ່ນ້ອງເນາະ. ອັນນີ້ກະຊິເປັນສາວໆເນາະພີ່ນ້ອງ ໜ້າຊິເປັນສາວໆທາງບ້ານຕົ້ນເຜິ້ງເນາະພີ່ນ້ອງເນາະ. ອັນນີ້ກະຊິເປັນການໂຍນເຂົ້າສານນະພີ່ນ້ອງເນາະ ໂຍນເຂົ້າສານ ຢູ່ໂອ ຫຼືຂັນ ກະຊິມີເຂົ້າສານປະມານນັ້ນ. ອັນນີ້ກະຊິເປັນການແຫ່ບົດແຫ່ໂບດເນາະພີ່ນ້ອງເນາະ. ສະບາຍດີ ລົງມາແຕ່ເຫິງແລ້ວບໍ່ນະ? ລົງມາແຕ່ເຫິງແລ້ວບໍ່? ເຫິງເຕີບແລ້ວເນາະ. ຊື່ແນວໃດວ່າເຈົ້ານະ? ຄຳໃສເນາະ. ອາຍຸຈັກປີແລ້ວຕອນນີ້? 29. ຜູ້ນີ້ເດ ຊື່ແນວໃດວ່າ? ຢູ່ບ້ານຕົ້ນເຜິ້ງນີ້ບໍ່? ຢູ່ບ້ານນາປາຂ່າເນາະ. ບ້ານນາປາຂ່າໝົດບໍ່ ເຈົ້າສາມຄົນນະ? ມີແຟນແລ້ວບໍ່? ໂສດເນາະ. ຜູ້ນີ້ຊື່ແນວໃດວ່າ ຜູ້ນີ້ນະ? ຮຽນຢູ່ຫ້ອງເລີ ພໍແລ້ວເນາະ. ແມ່ນໄປທຳງານບໍ່? ຢູ່ບ້ານເນາະ ແຕ່ລະມື້ເນາະ. ມີແຟນແລ້ວບໍ່? ມີແລ້ວເນາະ. ແລ້ວສາວໆເຂົາກະຊິຫວ່ານເຂົ້າສານເນາະ ຕອນນີ້ເນາະ ພີ່ນ້ອງເນາະ ຫວ່ານເຂົ້າສານໄປ. ບາງອັນນັ້ນກະຖືໂຫ ບາງໂຫ ບາງຄົນກະມີເຂົ້າສານເຕັມໆຢູ່ ພີ່ນ້ອງເອີຍ ຊິຫວ່ານໄປ. ຕອນນີ້ຫາກະໄດ້ສອງຮອບ ພີ່ນ້ອງເອີຍ ຍັງອີກຮອບໜຶ່ງ ແລ້ວກະໂທນ ເວັ້ນສາມຮອບ ແລ້ວກະໂທນ ພີ່ນ້ອງເອີຍ. ຖືວ່າຄົນຫວ່ານເຂົ້າສານເຕັມໆ ພີ່ນ້ອງເອີຍ. ມີທັງຜູ້ເຖົ້າຜູ້ແກ່ ເດັກນ້ອຍ ແລະກະໄວລຸ້ນ ຜູ້ສາວຜູ້ບ່າວ ພີ່ນ້ອງເອີຍ ຫຼາຍໆຄົນ. ອັນນີ້ກະຊິເປັນສາວໆແຕ່ບ້ານຕົ້ນເຜິ້ງເນາະ ພີ່ນ້ອງ ມີແຕ່ຜູ້ຈົບໆງາມໆ ພີ່ນ້ອງ ມີຫຼາຍຄົນ. ອັນນີ້ກະຄືຊິຄົບສາມຮອບແລ້ວເນາະ ພີ່ນ້ອງ. ຫໍເອກະສານພີ່ນ້ອງ. ແລ້ວອັນນີ້ກະນ້ອງໆເຂົາກະຊິຟ້ອນໄປຕາມຫຼັງເນາະພີ່ນ້ອງເນາະ ປະມານນີ້. ແລ້ວດ້ານນີ້ກະຊິເປັນການຫົດນາກເນາະພີ່ນ້ອງເນາະ ຫົດນາກ ຫຼື ຫົດຍາຄູ ປະມານນັ້ນ. ເຂົາກະຊິຫົດດ້ານເທິງພີ້ລົງໄປ ຫົດສົງພີ້ເນາະພີ່ນ້ອງເນາະ ປະມານນີ້. ນີ້ກະຊິເປັນສາວໆທາງວັດຕົ້ນເຜິ້ງເນາະພີ່ນ້ອງເນາະ. ສະບາຍດີ. ສະບາຍດີ. ຊື່ຫຍັງລະວະ? ຊື່ເຈນນີ້. ຊື່ເຈນນີ້. ຮຽນຢູ່ ມ.ຫຍັງລະ? ຮຽນຢູ່ ມ.6. ມ.6 ເນາະ. ອັນມີຜູ້ບ່າວແລ້ວໄວນະ? ຍັງ. ໂສດເນາະ. ອັນຢູ່ບ້ານລະວະ? ບ້ານນີ້ບໍ່? ແມ່ນ. ຢູ່ບ້ານຕົ້ນເຜິ້ງນີ້ເນາະ. ຜູ້ນີ້ໄດ້ຊື່ຫຍັງລະວະ? ຮຽນຫ້ອງເລີລະ? ຫ້ອງ ມ.4. ຫ້ອງ ມ.4 ເນາະ. ຢູ່ບ້ານຕົ້ນເຜິ້ງນີ້ເນາະ. ມີແຟນແລ້ວບໍ່? ໂສດຄືດຽວເນາະ. ສະບາຍດີ. ສະບາຍດີ. ລູກແຕ່ເຫິງແລ້ວບໍ່? ໄປປີທີ່ແລ້ວນີ້. ຊື່ຫຍັງລະວະ? ຕາວັນເນາະ. ຢູ່ບ້ານລະວະ? ບ້ານຕົ້ນເຜິ້ງນີ້ເນາະ. ມີຜູ້ບ່າວແລ້ວບໍ່ຕອນນີ້ນະ? ຍັງ. ໂສດເນາະ. ຍັງຫາບໍ່ໄດ້ຕິແນວເລີ ຫຼືຍັງແມ່ນເລີະບໍ່? ໜ້າຊິເລີະຫຼາຍແຫຼະ ຜູ້ຈົບຜູ້ງາມຂະໜາດນີ້. ພີ່ນ້ອງ ສາວບ້ານຕົ້ນເຜິ້ງມີແຕ່ຜູ້ງາມໆ ພີ່ນ້ອງ. ອັນນີ້ກະຊິພາກັນນັ່ງແຊວໆ ພີ່ນ້ອງ ປະມານນີ້. ເຂົາກະຊິຫົດສົງພະ ຫຼື ຫົດສົງນາກເນາະພີ່ນ້ອງເນາະ ນາກປົກປະມານນີ້. ນີ້ກະເປັນ ສະບາຍດີ. ຊື່ຫຍັງລະວະ? ຢູ່ບ້ານລະວະ? ບ້ານຕົ້ນເຜິ້ງນີ້ເນາະ. ຮຽນຫ້ອງເລີລະ? ມ.4 ເນາະ. ຖືວ່າມີແຕ່ຜູ້ຈົບໆ ງາມໆ ພີ່ນ້ອງເອີຍ ສາວບ້ານຕົ້ນເຜິ້ງ. ສະບາຍດີ. ຊື່ຫຍັງລະວະ? ຊື່ຜາ. ຮຽນຫ້ອງເລີລະ? ຮຽນຈົບແລ້ວເນາະ. ຈົບ ມ.7 ແລ້ວມີຮຽນຕໍ່ບໍ່? ມີຜູ້ບ່າວແລ້ວບໍ່ຕອນນີ້ນະ? ຍັງເນາະ ໂສດເນາະ. ແນວເລີະໂພດບໍ່? ແມ່ນເລີະໂພດບໍ່? ຍັງບໍ່ມີຜູ້ບ່າວນະ. ຍັງບໍ່ມີຜູ້ ຍັງບໍ່ມີເນາະ. ຕອນນີ້ຢູ່ບ້ານເນາະ. ຍັງລະຫວ່າງແຜນການໄປຮຽນຕໍ່ບໍ່? ອັນລົງມາແຕ່ເຫິງແລ້ວບໍ່? ຄົນຫຼາຍເລີຍເນາະປີນີ້ເນາະ. ແຕ່ລະປີກໍສ່ວນຫຼາຍບຸນບ້ານຕົ້ນເຜິ້ງຄົນຊິຫຼາຍເນາະ. ເຂົ້າສານກໍຍັງຫຼາຍຢູ່ເນາະ. ລົງມາກັບເພິ່ນວະ? ກັບໝູ່. ໝູ່ໄປມາລະ ຊິພົບໝູ່ແລ້ວເນາະ. ສະບາຍດີ. ສະບາຍດີ. ຊື່ຫຍັງລະວະ? ມາ ຮຽນຢູ່ບໍ່ຕອນນີ້ນະ? ອອກແລ້ວເນາະ. ມີຜູ້ບ່າວແລ້ວບໍ່? ໂສດເນາະ. ແມ່ນບໍ່? ຜູ້ນີ້ເພິ່ນຊື່ຫຍັງລະຊະ? ຊື່ພິມໃຈ. ມີຜູ້ບ່າວແລ້ວບໍ່ຕອນນີ້ນະ? ໂສດເນາະ. ແມ່ນບໍ່? ຕອນນີ້ໄປເຮັດງານຢູ່ໃສລະວະ? ຢູ່ສະຫວັນ. ເຮັດງານບໍ່ວະ? ເພິ່ນໄປເຮັດງານຢູ່ສະຫວັນພີ່ນ້ອງເອີຍ ຢູ່ໂຮງງານຕັກອິດ. ເງິນເດືອນແພງຢູ່ບໍ່? ແລ້ວຂ້ອຍກະຊິຍ່າງເລາະໄປດ້ານໃນພີ່ນ້ອງ ເລາະໄປທາງພຸ້ນລະ. ບໍ່ຊື່ຫຍັງລະວະຜູ້ນີ້ນະ? ຫຼອຍ. ມີຊື່ ຫຼອຍຄ່ະ. ຢູ່ບ້ານລະວະ? ວ່າທາງນີ້ກໍຍັງມີເລີກຢູ່ເນາະ ແຕ່ວັດນີ້ກໍເນາະ ພີ່ນ້ອງເນາະ ຕອນນີ້ແຫ່ຄົບລະ ແຕ່ວ່າຍັງມີເລີກຢູ່. ເຂົາກະຊິພາກັນຕີແບບນີ້ແຫຼະເນາະ ພີ່ນ້ອງເນາະ ເພາະວ່າຕີແລ້ວກະກິນເຫຼົ້າໄປນຳ ພີ່ນ້ອງເອີຍ ກິນເຫຼົ້າໄປນຳ. ຖືວ່າຜູ້ຊາຍກະແຕ່ງຊຸດນຸ່ງຜ້າສະໂຫຼງໄປເລີຍ ແລ້ວກະນຸ່ງກະໂປງນຸ່ງໄປເລີຍ ເຮັດຄົບຊຸດເນາະ ພີ່ນ້ອງເນາະ ຕາມພາສາຄົນເມົາເນາະ ພີ່ນ້ອງເນາະ ປະມານນີ້. ນີ້ກະຊິນອນເຮີຍ່າເພິ່ນຢຽບເນາະ ພີ່ນ້ອງເນາະ ຊິນອນເລ້ງຈົນສຸດ ຈົນຂຶ້ນຮອດວັດເນາະ ພີ່ນ້ອງເນາະ ແລ້ວກະຍັງໄດ້ຢາ. ນີ້ກະຍ່າເພິ່ນຊິຢຽບ ຢຽບຫຼັງຂຶ້ນເນາະ ພີ່ນ້ອງ. ອັນນີ້ ຖືວ່າເຮີເພິ່ນຢຽບ ຖືວ່າຕາມຄວາມເຊື່ອເພິ່ນຊິໄດ້ບຸນ ພີ່ນ້ອງເອີຍ ແລ້ວກະຊິປ້ອນເງິນປ້ອນເພິ່ນ. ແລ້ວຍ່າເພິ່ນກະຊິຢຽບຫຼັງເນາະ ແຕ່ລະຄົນ ແຕ່ລະຄົນເນາະ ເພາະວ່າເລ່ນແຕ່ກະປູ້ ພີ່ນ້ອງເອີຍ ຈົນຮອດປີ ຖືວ່າໄກສົມຄວນ. ອັນນີ້ ຖືວ່າແມງຈິກຈັນກໍຮ້ອງແລ້ວ ພີ່ນ້ອງເອີຍ ຍາມນີ້ເດືອນ 4 ເດືອນ 5 ເຮົາມາລະ ຮ້ອງດັງວີວີ ແດດກໍຮ້ອນ. ແລ້ວຍ່າເພິ່ນກະຊິຂຶ້ນວັດເປັນທີ່ຮຽບຮ້ອຍເນາະ ພີ່ນ້ອງເນາະ ປະມານນີ້. ຊິພາກັນລຸກເນາະ ປະມານນີ້. ອັນນີ້ກະຊິເປັນການຟ້ອນຂອງນ້ອງໆເນາະ ພີ່ນ້ອງເນາະ ນ້ອງໆນັກຮຽນຊັ້ນ ປ.1 ປ.2 ຫຼື ປ.3 ປ.4 ປ.5 ປະມານນີ້ເນາະ ພີ່ນ້ອງເນາະ. ອັນນີ້ກະຊິເປັນພາບນ້ອງໆຟ້ອນ ຖືວ່າງາມຫຼາຍເນາະ. ຖືວ່ານ້ອງໆຟ້ອນງາມຫຼາຍເນາະ ພີ່ນ້ອງເນາະ. ນ້ອງໆແຕ່ລະຄົນຖືວ່າແກ້ມແດງ ເປັ່ງຊຸງເປັ່ງແຊງເນາະ ພີ່ນ້ອງເນາະ. ຟ້ອນງາມຫຼາຍ. ວ່າດ້ານນີ້ກະຄົນເບິ່ງນ້ອງໆເຂົາຟ້ອນກະຖືວ່າຫຼາຍສົມຄວນເນາະ ພີ່ນ້ອງ. ອັນນີ້ກະຊິເປັນຄົນເບິ່ງຄົນຊົມ ຖືວ່າເຕັມ ພີ່ນ້ອງເນາະ ດ້ານນອກດ້ານໃນ ປະມານນີ້ ງາມຫຼາຍ. ອັນນີ້ກະຊິເປັນຄົນເບິ່ງຄົນຊົມຢູ່ດ້ານນອກ ພີ່ນ້ອງເນາະ ຖືວ່າຫຼາຍແຮງ ພີ່ນ້ອງເອີຍ ອ້ອມໝ່ອງທີ່ນ້ອງໆຟ້ອນ ຫຼືການສະແດງ ພີ່ນ້ອງເອີຍ. ສະບາຍດີ. ສະບາຍດີ. ລົງມາແຕ່ເຫິງແລ້ວບໍ່? ຫາກໍລົງມາ ລົງມາຊ້າ. ຊື່ແນວເລີວະ? ສັນໄຊ ສາວຜູ້ໄທ. ຊ່ອງຢູທູບນັ້ນເລີຍຫວາ? ຊ່ອງຢູທູບສັນໄຊສາວຜູ້ໄທ ແລ້ວກໍມີເພຈສັນໄຊສາວຜູ້ໄທ. ໄປຕິດຕາມເພິ່ນໄດ້ເນາະພີ່ນ້ອງເນາະ. ອັນຕອນນີ້ນະ ມີນ້ອງສາວອີກສອງຄົນ ຖ້າຢາກ ທ່ານນັ້ນຍັງຈະຂຶ້ນເນາະ ຍັງເຫິງຢູ່ ຍັງໄດ້ຂຶ້ນນີ້ເນາະ ຖືວ່າຈົນແລ້ວງານພຸ້ນແຫຼະເນາະ. ແມ່ນ. ມື້ແລງລົງມາບຸນຕິ ມື້ແລງນະ? ລົງ ລົງ ລົງເນາະ. ງານບ້ານຕົວເອງກໍຕ້ອງລົງ. ຕ້ອງຈັດເຕັມແລ້ວງານບ້ານຕົວເອງເນາະ. ໂດຍ ຂອບໃຈ. ເຂົາກະຊິຍ່າງອ້ອມດ້ານນອກພຸ້ນພີ່ນ້ອງເອີຍ. ເບິ່ງພາບບັນຍາກາດຢູ່ດ້ານນອກວ່າມັນຊິເປັນແນວໃດນີ້. ຊື້ມາຊີລີຕິນະ? ຖົງເທົ່າໃດນະ? 60. ມີຈັກມ່ານນະນະ? ມ່ານນ້ອຍອີ່ຫຼີເນາະ. ຄັນມ່ານ ມາສະຫຼອຍເນາະ ແມ່ນມາຊີລີເນາະ. ກໍຂອບໃຈຄົນທີ່ເຮົາມາເບິ່ງແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ແລ້ວກໍຄ່ອຍມີໄດ້ພາທຸກຄົນໄປເບິ່ງເຂົາຈູດບັ້ງໄຟຊ້ຳພີ່ນ້ອງເອີຍ. ຂ້ອຍກະຊິເມືອບ້ານກ່ອນພີ່ນ້ອງເອີຍບາດນີ້ ເພາະວ່າແຕ່ນີ້ເມືອບ້ານກະຖືວ່າໄກເຕີບຢູ່ເນາະພີ່ນ້ອງເນາະ. ສຳລັບຄລິບນີ້ກະຊິຈົບພຽງເທົ່ານີ້. ຄລິບໜ້າເຈີກັນໃໝ່. ຝາກກົດໄລ ກົດແຊ ກົດຕິດຕາມກັນເດີພີ່ນ້ອງເດີ.